ເອົາ ສະບາຍດີພີ່ນ້ອງ, ມື້ນີ້ບ່າວສົມບູນຜ່ານມາໝູ່ບ້ານສາມຫຼັງອີກຄືເກົ່າພີ່ນ້ອງເອີຍ. ຫຼັງຈາກທີ່ວ່າຫຼາຍເດືອນແລ້ວບໍ່ໄດ້ມາແວ່ຢ້ຽມຢາມເພິ່ນແມ່ເຖົ້ານີ້ນະ. ຈັ່ງຊັ້ນແລ້ວບ່າວສົມບູນກະຊິລົງມາຖ່າຍ ແລ້ວກະຖາມວິຖີຊີວິດການເປັນຢູ່ຂອງເພິ່ນພີ່ນ້ອງເອີຍ. ແຕ່ກ່ອນບ່າວສົມບູນກະເດີນທາງເສັ້ນນີ້ຕະຫຼອດ ຕະຫຼອດເລີຍພີ່ນ້ອງເອີຍ, ແຕ່ມື້ນີ້ນະ ກະໄດ້ມາອີກເທື່ອທີສອງ. ຈັ່ງຊັ້ນແຫຼະ ບ່າວສົມບູນກະມາແວ່ຖ່າຍວິຖີຊີວິດຂອງບ້ານໂຕນີ້ໃຫ້ພີ່ນ້ອງໄດ້ເບິ່ງອີກ. ໝູ່ບ້ານໂຕນີ້ມີພຽງແຕ່ສາມຫຼັງຄາແຫຼະພີ່ນ້ອງເອີຍ. ອັນນີ້ຄືຫຼັງຄາເຮືອນເຂົາເຈົ້ານີ້ພີ່ນ້ອງ. ອັນນີ້ຄືຫຼັງທີໜຶ່ງ, ໂຕນີ້ຫຼັງທີສອງພີ່ນ້ອງ. ມັນຈະລຽນຕາມແຄມນ້ຳພີ່ນ້ອງເອີຍ, ລົງໄປທາງລຸ່ມກະຈະເປັນນ້ຳເຊບັງຫຽງ. ແຕ່ວ່າສາມຫຼັງຄານີ້ເຂົາເຈົ້າກໍມີສັດລ້ຽງຫຼາຍເດ້ພີ່ນ້ອງເອີຍ, ມີຢູ່ປະມານຫຼັງຄາລະ 10 ໂຕພຸ້ນນະ. ພໍແຕ່ແລະນີ້ ຮະ? ໂອ້ຍ ນ້ອຍປັນກາເຟ ປັນກາເຟ. ເອີ ຊິນະກາເຟ ຈັກໂຕ? ຫຼາຍບໍ່ກາເຟ? ເອົາຫຼາຍລະ. ໂອ້ ເອີ ເຕືອນີ້ຂອງໃຜເຕືອນີ້? ເຕືອເມື່ອຍບໍ່? ເອີ ລາວກໍ ນີ້ໄດ໋ພີ່ນ້ອງເອີຍ, ເຫັນວ່າເຮືອນຫຼັງນ້ອຍໆຈັ່ງຊີ້ນະ ບ່າວສົມບູນຄິດວ່າເຂົາເຈົ້າບໍ່ມີ, ແຕ່ວ່າເຂົາເຈົ້າມີຊັບເຄື່ອນທີ່ພີ່ນ້ອງ. ຄືເຮືອນນ້ອຍນີ້ເຂົາເຈົ້າມີງົວຢູ່ ນີ້ພີ່ນ້ອງ ສອງ ສີ່ ຫົກ ເຈັດໂຕ ເຈັດໂຕພີ່ນ້ອງເອີຍ. ອັນນີ້ກໍຖືວ່າເປັນເງິນຝາກເຂົາເຈົ້າກໍແມ່ນເດ້ພີ່ນ້ອງນະ. ໄປໃສແລ້ວເຮືອນຕອນນີ້ຮະ ແມ່ເຖົ້າ? ຮະ? ໄປໃສລະ ຈູນຳ ຈູຊິດົງກະຢາກັນນຳ ຈູແຫຼະ. ເອີ ກະຢາກັນເປົ່າລະຊະອັນນະ. ຈູລະຊິດົງກະຢາກັນນະ. ຫວ່າງໜຶ່ງນະ ເຮືອນນ້ອຍໂຕນີ້ນະ ປະຜົວພີ່ນ້ອງ ມາຢູ່ນຳແມ່ ຢູ່ໃນເຮືອນຫຼັງນີ້ນະ. ຫຼັງຈາກທີ່ວ່າຜົວມານຳເອົາຄືນພີ່ນ້ອງເອີຍ ກໍໄດ້ກັບໄປຢູ່ນຳຜົວຄືເກົ່າ. ສຳລັບຮີດຄອງຂອງເຂດຊົນເຜົ່າບຣູນີ້ຈະເປັນແບບນີ້ພີ່ນ້ອງ, ເວລາຜິດໃຈກັບລູກກັບຜົວແລ້ວກໍໜີມາເຮືອນຫຼັງ ເອີ້ນວ່າມາຢູ່ເຮືອນຫຼັງ ມາປຸກເຮືອນຢູ່ຂ້າງເຮືອນແມ່. ຫຼັງຈາກທີ່ຜົວມາຍອມຜິດຍອມແມ່ນ ແລ້ວກໍກັບໄປຢູ່ນຳຜົວຄືເກົ່າພີ່ນ້ອງ. ແຕ່ສຳລັບການກັບໄປກັບມານີ້ກໍບໍ່ໄດ້ຫຍຸ້ງຍາກຫຍັງເລີຍພີ່ນ້ອງເອີຍ, ມີພຽງແຕ່ເວົ້າຮີດຄອງແບບເສຍໄກ່ເສຍໝູມາຄອບກັນເລັກໆນ້ອຍໆ ແລ້ວກໍກັບໄດ້ເດ້ພີ່ນ້ອງເອີຍ. ບໍ່ຄືວ່າຮີດຄອງຄົນລາວເຮົາພີ່ນ້ອງ, ຖ້າເປັນຄົນລາວນີ້ປະເມຍ ຖືວ່າຈະກັບເອົາໃໝ່ກໍຕ້ອງໄດ້ແຕ່ງໄດ້ຂໍ ຕ້ອງມີການຈົດບົດບັນທຶກອີ່ຫຍັງຄັກແນ່. ແຕ່ອັນນີ້ບໍ່ມີພີ່ນ້ອງ, ມີພຽງແຕ່ວ່າມາຄອບ ມາຍອມຜິດຍອມຖືກ ແລ້ວກໍສາມາດກັບຄືນໄປຢູ່ນຳກັນໄດ້ຄືເກົ່າພີ່ນ້ອງເອີຍ. ອັນນີ້ຄືສະພາບບ້ານເຂົາເຈົ້າເດີພີ່ນ້ອງເດີ. ລົງໄປລຸ່ມນັ້ນກໍເປັນນ້ຳເຊ. ບ້ານໂຕນີ້ກໍຖືວ່າເໝາະສົມພີ່ນ້ອງ ເພາະວ່າບ່ອນອາບນ້ຳລົງໄປນີ້ກະໄດ້ອາບໂລດພີ່ນ້ອງ, ເປັນທ່ານ້ຳປະຈຳບ້ານ ຄືນ້ຳເຊນີ້ກະບ່ອນໃສ່ມອງ ຕຶກແຫໃສ່ມອງກະຢູ່ລຸ່ມນີ້ແຫຼະ. ສຳລັບປູປາກະຍັງພໍໄດ້ກິນຢູ່ເດ້ພີ່ນ້ອງເອີຍ ຢູ່ລຸ່ມນີ້. ເຮືອນຊານກະເຂົາເຈົ້າປຸກແບບງ່າຍໆ ພີ່ນ້ອງເອີຍ, ເພາະວ່າສ່ວນຫຼາຍເຂົາເຈົ້າຢູ່ບໍ່ຄ່ອຍຈະເປັນທີ່ເປັນທາງພີ່ນ້ອງ. ພາຍເຮືອນນ້ອຍໆແບບນີ້ ເຂົາຈະຢູ່ບໍ່ຄ່ອຍເປັນທີ່ເປັນທາງ, ບາງເທື່ອກໍມ້າງໄປຢູ່ຈຸດນັ້ນຈຸດນີ້ພາຍໃນບ້ານນະພີ່ນ້ອງເອີຍ. ຄືແບບນີ້ນະ ລາວປຸກແບບງ່າຍໆ, ບາງເທື່ອມີເວລາທີ່ວ່າໄປເຮັດໄຮ່ສວນຢູ່ໄກ ເຂົາເຈົ້າກໍມ້າງ ມ້າງແລ້ວກໍໄປປຸກຈຸດອື່ນອີກເດ້ພີ່ນ້ອງເດ້. ຄືຫຼັງນ້ອຍຫຼັງນີ້ນະ ຫຼັງນີ້ພີ່ນ້ອງ ມາປຸກຢູ່ພຽງຊົ່ວຄາວ, ຜິດໃຈກັບຜົວແລ້ວມາປຸກເຮືອນຢູ່ຕ່າງຫາກ. ຫຼັງຈາກຜົວຄືນດີ ກໍປະເຮືອນໃຫ້ເປັນເຮືອນຮ້າງ ໄປຢູ່ເຮືອນຜົວຄືເກົ່າພີ່ນ້ອງເອີຍ. ອັນນີ້ຄືການດຳລົງຊີວິດຂອງພີ່ນ້ອງບ້ານເຮົາຊົນເຜົ່າບຣູເດ້ພີ່ນ້ອງເອີຍ. ເຂົາເຈົ້າຈະຢູ່ບໍ່ຄ່ອຍເປັນທີ່ເປັນທາງ ຈັ່ງຊັ້ນແຫຼະ ເຮືອນເຂົາເຈົ້ານີ້ຈະບໍ່ຄ່ອຍມີເຮືອນປັກຫຼັກໃຫຍ່ປານໃດດອກພີ່ນ້ອງ. ຖ້າວ່າເຂົາເຈົ້າຢາກເຮັດນະ ກະສາມາດເຮັດໄດ້ດອກເຮືອນ ເພາະວ່າເຂົາເຈົ້າມີງົວ ມີສັດລ້ຽງ ປະເພດງົວ ແບ້ ໝູນີ້ນະ ເຂົາເຈົ້າຂາຍ ຫຼືວ່າຢາກສ້າງເຮັດເຮືອນເຮັດຊານກະພໍໄດ້ຢູ່ດອກພີ່ນ້ອງ. ອັນນັ້ນໄປໃສຊະແມ່ເຖົ້າ? ປົວເດ້ ພໍຈະແລະປົວ. ໂອ້ຍ ເອົາແຕ່ປົວ. ຍັງຕັ້ງດົງ ຕະໂຕ ຕາຈາ ຕາຈາ ຄືເກອັນແບະນີ້ຄືປຽນເປົາ ຕາລະແວ ກັນໂຕລະແວນະ ດັງຕາຈາ ຈຸກວີ ອາບັງບໍ່? ບັງ ບັດບາຍ ສະອຸຍບັດບາຍເກີຍ ດັງປຽກສະອຸຍມາຄຸຢູ່ເປົາ ເຈົ້າຕິດແຕ່ ເມື່ອແຕ່ເບິ່ນເຮີມ ຄຸຢູ່ເຮົາເພິ່ນ ຄຸເມຍແກແຕກທີ່ແບະນີ້ ສຳລັບປະຊາກອນບ້ານນີ້ກໍບໍ່ໄດ້ຫຼາຍເດ້ພີ່ນ້ອງ ບໍ່ຮອດ 10 ຄົນ ເປັນບ້ານນ້ອຍໆ ປະຊາກອນກໍໜ້ອຍ ບ້ານສາມຫຼັງຄາ ປະຊາກອນກໍມີຢູ່ເຈັດຄົນພີ່ນ້ອງເອີຍ ເຮືອນແມ່ເຖົ້ານີ້ສາມຄົນ ແລ້ວກໍເຮືອນນ້ອຍຕົວນັ້ນກໍເປັນເຮືອນຮ້າງ ຄົນບໍ່ຢູ່ແລ້ວພີ່ນ້ອງ ເຮືອນຫຼັງນີ້ກໍສີ່ຄົນ ມີພຽງແຕ່ວ່າເຈັດຄົນພີ່ນ້ອງ ຊິພາພີ່ນ້ອງກັບໄປເບິ່ງພໍ່ເຖົ້າແຕ່ງກິນຢູ່ເຮືອນຫຼັງນັ້ນເດີພີ່ນ້ອງເດີ ບໍ່ຮູ້ວ່າລາວໄດ້ຫຍັງກິນ ມາແຕ່ເທື່ອກໍເຄີຍແວ່ຢາມລາວຢູ່ ແຕ່ມື້ນີ້ກໍບໍ່ທັນໄດ້ຂຶ້ນຢາມລາວພີ່ນ້ອງ ຊິຂຶ້ນແວ່ຢາມລາວໜ້ອຍໜຶ່ງ. ເຂົາເຈົ້າປຸກເຮືອນນີ້ກໍບໍ່ໄດ້ຍາກນະພີ່ນ້ອງເອີຍ ຂຸດເອົາດິນເຂດນີ້ແຫຼະ ຂຸດຖາກລົງໃຫ້ມັນພຽງເທົ່ານັ້ນ ແລ້ວກໍສາມາດປຸກເຮືອນ ຖືວ່າເຂົາເຈົ້າຈະບໍ່ຖືສຳຄັນປານໃດ ປະເພດວ່າດິນຢູ່ອາໄສນີ້ນະພີ່ນ້ອງ ຂຸດພໍພຽງໃຫ້ມັນຢູ່ ມັນລົມເຮືອນໄດ້ ແລ້ວກໍເຂົາເຈົ້າກໍຢູ່ພີ່ນ້ອງເອີຍ ແຕ່ສຳລັບຮົ້ວສວນເຄື່ອງປູກເຂົາເຈົ້ານີ້ ເຂົາເຈົ້າເຮັດຕ່າງຫາກເດ້ພີ່ນ້ອງ ເຂົາເຈົ້າປູກຢູ່ນ້ຳເຊພຸ້ນໃດ ປະເພດວ່າໝາກພິກໝາກເຂືອ ຫຼືວ່າສວນຜັກສວນຄົວນ້ອຍນະພີ່ນ້ອງ ເຂົາເຈົ້າປູກຢູ່ລຸ່ມພຸ້ນ ພໍ່ເຖົ້າຍັງຢູ່ລຸ່ມພຸ້ນພີ່ນ້ອງ ເຮັດອີ່ຫຍັງພໍ່? ເຮັດຄອກແບ້ໃໝ່ບໍ່? ຫື? ພໍ່ເຖົ້າລາວກໍມັດແບ້ຢູ່ລຸ່ມພີ່ນ້ອງ ຄອກແບ້ລາວກໍເຮັດແບບງ່າຍໆເດ້ ເອົາໃບຕອງຂໍ ແລ້ວກໍຕັດໄມ້ພາງມາເຮັດລຽນລຳຜູກແບ້ຢູ່. ສຳລັບສັດລ້ຽງເຂົາເຈົ້ານີ້ ທຸກໆຊະນິດນີ້ຄຸ້ນເບິດພີ່ນ້ອງເອີຍ ບໍ່ວ່າຈະເປັນໝູບໍ ຫຼືວ່າໄກ່ ງົວ ແບ້ ເຂົາເຈົ້າລ້ຽງນີ້ຖືວ່າແບບວ່າຄຸ້ນຫັ້ນນະພີ່ນ້ອງ ຈັບບາຍໄດ້ສະບາຍ ຄືໝູນີ້ປ່ອຍໄປບັດນີ້ ບໍ່ໄດ້ຜູກຈັກເທື່ອນີ້ກະສາມາດຈັບໄດ້ແບບງ່າຍໆເດ້ພີ່ນ້ອງນະ ບໍ່ຫຍຸ້ງບໍ່ຍາກເດ້. ແຕ່ສຳລັບການໄປຫາຢູ່ຫາກິນມັນນີ້ ສ່ວນຫຼາຍມັນເຂົ້າປ່າພີ່ນ້ອງ ເຂົ້າໄປຫາກິນແບບຄືໝູປ່າເລີຍພີ່ນ້ອງເອີຍ ຈະປ່ອຍເຂົ້າປ່າເຂົ້າດົງ ແຕ່ວ່າເວລາເຈົ້າຂອງຢາກໄດ້ຕ້ອງການນີ້ ເຂົາເຈົ້າເອີ້ນມາພຽງແຕ່ເກືອມັນດຳເທື່ອ ມັນກໍຈື່ເລີຍພີ່ນ້ອງເອີຍ. ອັນນີ້ຄືມັນຊິນເຄີຍກັບການຢູ່ອາໄສແບບນີ້ນະພີ່ນ້ອງ. ຕົວລຸ່ມນີ້ກະ ຕົວນີ້ຈະເປັນຄອກໄກ່ເດີພີ່ນ້ອງເດີ. ອັນນີ້ຄອກໄກ່ທີ່ເຂົາເຈົ້າສານເອງພີ່ນ້ອງ. ຖ້າວ່າເຮືອນໃດມີໄກ່ຫຼາຍພີ່ນ້ອງ ກໍຈະມີຄອກຕົງນີ້ຫຼາຍ ແຕ່ເຮືອນຕົວນີ້ນະ ມີສອງຄອກ ໄກ່ກໍບໍ່ຫຼາຍ ປະມານ 10 ໂຕ ຫຼາຍເຖິງຕົວນ້ອຍຕົວໃຫຍ່. ເຮັດຫຍັງກິນພໍ່ເຖົ້າ? ເມື່ອຍຕາຈານຕາໂຕ ຮະ? ວ່າເມື່ອຍຕາຈານຕາໂຕ ບໍ່ຕາໂຕ ບໍ່ເຮັດຫຍັງ. ໄດ້ຍິນປີວ່າ ໄດ້ຍິນພໍ່ແມ່ວ່າເຈົ້າເຮັດກິນ ໂອ້ຍ ໄດ້ຫຍັງໄດ້ກິນ? ກິນຫຍັງ? ວ່າເມື່ອຍຕາຈານຕາໂຕ ອາບັງບໍ່? ເຮືອນ ນັ່ງຢູ່ເຮືອນເຈັບທ້ອງນັ້ນ. ອີປຸງ ຕີຕະຫຼອດ ເປັນຢາກຢາວຽກແຕ່ ໄກ່ເນີມບັດນີ້ ຕະເບີນໄຂ່ບໍ່? ໂຕນະ ອີປຸງນະ ຕະເບີນໄຂ່ ເຈັບທ້ອງນັ້ນນະ ເຈັບບໍ່ໄດ້. ເຊົາແລ້ວບໍ່? ຍັງບໍ່? ຍັງ. ເປັນຢາວຽກ ເຮົາຊື້ຢາວຽກກະປ໋ອງ. ແບບນີ້ນະພີ່ນ້ອງ ວິຖີຊີວິດການເປັນຢູ່ຂອງຊາວບ້ານ ເຂົາເຈົ້າຢູ່ແບບບໍ່ເດືອດຮ້ອນ ແບບບໍ່ສົນກັບໂລກພາຍນອກແດ່ກໍແມ່ນພີ່ນ້ອງ ແລ້ວກະເຂົາເຈົ້າຈະບໍ່ຄ່ອຍແຂ່ງຂັນກັບການເວລາພີ່ນ້ອງເອີຍ. ອັນນີ້ກໍຄືສະພາບເຮືອນເຂົາເຈົ້ານີ້ ເຮືອນພີ່ນ້ອງເອີຍ ມ້ຽນເຂົ້າກໍຢູ່ນີ້ ນອນກໍຢູ່ນີ້ພີ່ນ້ອງເອີຍ. ຖືວ່າມ້ຽນເຄື່ອງມ້ຽນຂອງຢູ່ນີ້ເບິດ ເຂົາເຈົ້າຢູ່ແບບງ່າຍໆສະບາຍພີ່ນ້ອງເອີຍ. ອ້າວ ພີ່ນ້ອງ ບ່າວສົມບູນເລາະເບິ່ງໝູ່ບ້ານສາມຫຼັງຄາກະ ປັນບ້ານນ້ອຍນີ້ພີ່ນ້ອງເອີຍ ກໍຈະໄດ້ເປັນຄລິບສັ້ນໆຈັ່ງຊີ້ລະ ຖືວ່າບໍ່ໄດ້ເປັນຄລິບຍາວພີ່ນ້ອງເອີຍ. ແຕ່ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງ ຢ່າລືມກົດໄລກົດແຊກົດຕິດຕາມ ເຈີກັນໃໝ່ຄລິບໜ້າ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບ່າວຈັນບຸນຈົນຈົບ ຂໍຂອບໃຈ.